ທ່ານຜູ້ຊົມທີ່ເຄົາລົບ, 50 ປີທີ່ຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ເຮັດໃຫ້ປະຊາຊົນລາວບັນດາເຜົ່າມີສິດເຕັມສ່ວນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງ, ໂດຍການປະກອບສ່ວນຂອງທຸກພາກສ່ວນໃນສັງຄົມ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີໃນປີນີ້, ສະຫາຍ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ໃຫ້ທັດສະນະວ່າ, ພາຍຫຼັງທີ່ປະເທດຊາດໄດ້ຮັບການປົດປ່ອຍ ແລະ ສ້າງຕັ້ງລະບອບໃໝ່ ແລະ ມາຮອດປັດຈຸບັນ ເປັນໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກ້າວຂຶ້ນຕາມເສັ້ນທາງສັງຄົມນິຍົມ. ໃນນາມສ່ວນໂຕທີ່ເປັນປະຊາຊົນລາວ ແລະ ສະມາຊິກພັກຜູ້ໜຶ່ງ, ເຫັນໄດ້ວ່າຜົນສຳເລັດທີ່ຍາດມາໄດ້ໃນຂົງເຂດຕ່າງໆ ຂອງການປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ພັດທະນາປະເທດຊາດ, ເຊິ່ງຕະຫຼອດໄລຍະ 50 ປີຜ່ານມາ ແມ່ນໃຫຍ່ຫຼວງ, ຮອບດ້ານ ທີ່ບໍ່ເຄີຍມີໃນປະຫວັດສາດ, ເຊິ່ງສະແດງອອກ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສືບຕໍ່ຈັດຕັ້ງປະຕິບັດແນວທາງໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຢ່າງຕັ້ງໜ້າ ແລະ ສຳເລັດຕາມຄາດໝາຍ, ສາມາດຮັບປະກັນ ແລະ ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງໜັກແໜ້ນ, ມີຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຜືນແຜ່ນດິນອັນຄົບຖ້ວນຂອງເຊິ່ງໝາກຜົນຂອງການປະຕິວັດ ແລະ ບົດບາດການນຳພາຂອງພັກ ນັບມື້ນັບໜັກແໜ້ນ, ເຂັ້ມແຂງ. ວຽກງານບັນດາການຈັດຕັ້ງມະຫາຊົນຂອງພັກໄດ້ຮັບການເສີມຂະຫຍາຍຕົວ, ແນວທາງ ແລະ ໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ໄດ້ຮັບການຈັດຕັ້ງປະຕິບັດ ໂດຍສຸມໃສ່ການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ລົບລ້າງຄວາມທຸກຍາກ ເພື່ອໃຫ້ບັນລຸຕາມສີ່ເນື້ອໃນ, ສີ່ຄາດໝາຍ. ພິເສດໄປກວ່ານັ້ນ, ເຫັນໄດ້ວ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ເຮັດໃຫ້ປະຊາຊົນລາວບັນດາເຜົ່າມີສິດເຕັມສ່ວນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງ ໂດຍການປະກອບສ່ວນຂອງທຸກພາກສ່ວນໃນສັງຄົມ. ໃນຕະຫຼອດໄລຍະ 50 ປີທີ່ຜ່ານມານີ້ ດ້ວຍການປະກອບສ່ວນຂອງທຸກພາກສ່ວນ ພາຍໃຕ້ການຊີ້ນຳນຳພາຂອງພັກຂອງລັດ ຈຶ່ງເຮັດໃຫ້ປະເທດຊາດຂອງພວກເຮົານີ້ໄດ້ຮັບການພັດທະນາເປັນກ້າວໆມາ ຈາກ ຮຳບາດແຜສົງຄາມພາຍຫຼັງສະຖາປະນາ ສປປ ລາວ ມາຮອດປັດຈຸບັນນີ້ ຖ້າວ່າເບິ່ງໃນໄລຍະ 50 ປີນີ້ ຊິຫຼາຍບໍ່? ກະຫຼາຍ. ຊິນ້ອຍບໍ່? ກະນ້ອຍ. ແຕ່ວ່າພວກເຮົາສ້າງກາລະໂອກາດ ເພື່ອອຳນວຍຄວາມສະດວກໃຫ້ປະເທດຊາດພວກເຮົາໄດ້ສ້າງສາພັດທະນາປະເທດຊາດ ຈະແມ່ນໃນທຸກຂົງເຂດໃດກະຢ່າ. ຖ້າມາສົມທຽບໃສ່ບັນດາປະເທດຕ່າງໆນີ້ ເຖິງວ່າພວກເຮົາປະເຊີນກັບສະພາບທາງດ້ານເສດຖະກິດ ການເງິນໃນປັດຈຸບັນນີ້ ແຕ່ວ່າພື້ນຖານຂອງການພັດທະນາພວກເຮົາ ມັນມີຄວາມເຂັ້ມແຂງ. ອັນນີ້ກໍແມ່ນໝາກຜົນຂອງການຊີ້ນຳນຳພາຖືກຕ້ອງ ສາມາດປັບໂຕເຂົ້າກັບບັນດາສະພາບການຕ່າງໆ ເຮັດໃຫ້ພວກເຮົາ ເຖິງວ່າຈະມີຄວາມຫຍຸ້ງຍາກ ແຕ່ວ່າພວກເຮົາກໍສາມາດຜ່ານຜ່າ ແລະກໍບໍ່ຜິດເຂວໄປຕາມ ຈາກແນວທາງທີ່ພັກລັດໄດ້ວາງໄວ້. ສະນັ້ນ ຂ້າພະເຈົ້າໃນນາມສ່ວນໂຕກໍມີຄວາມດີອົກດີໃຈ ແລະ ມີຄວາມພູມໃຈ ແລະກໍພ້ອມທີ່ຈະສືບຕໍ່ປະຕິບັດພາລະບົດບາດໜ້າທີ່ທີ່ພັກລັດ ການຈັດຕັ້ງມອບໝາຍໃຫ້ ຈະເຮັດແນວໃດປະກອບສ່ວນອັນສຳຄັນເຂົ້າໃນການແກ້ໄຂບັນຫາທີ່ ສປປ ລາວ ພວກເຮົາກຳລັງປະເຊີນໃນປັດຈຸບັນນີ້ ຈະເຮັດແນວໃດໃຫ້ສາມາດບັນລຸຈຸດປະສົງ, ເປົ້າໝາຍ ຫຼືວ່າຍຸດທະສາດການພັດທະນາເສດຖະກິດສັງຄົມທີ່ພັກລັດພວກເຮົາໄດ້ວາງອອກ. ເພື່ອເສີມຂະຫຍາຍມູນເຊື້ອແຫ່ງການນຳພາຂອງພັກປະຊາຊົນປະຕິວັດລາວ ແລະ ນ້ຳໃຈວັນຊາດ 2 ທັນວາໝັ້ນຍືນ, ບັນດາສະຫາຍສະມາຊິກພັກ ແລະ ປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນຕັ້ງໜ້າປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ປົກປ້ອງເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ມີສະຕິຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງພວກຄົນບໍ່ດີ ຫວັງມ້າງເພທຳລາຍລະບອບ, ພ້ອມກັນນັ້ນ ກໍຕ້ອງຈັດຕັ້ງປະຕິບັດແນວທາງການຕ່າງປະເທດທີ່ສ້າງສັນ, ເຊື່ອມໂຍງເຂົ້າໃນສາກົນຢ່າງຕັ້ງໜ້າ ແລະ ເປັນເຈົ້າການປະຕິບັດນະໂຍບາຍພົວພັນແບບຫຼາຍທິດ, ຫຼາຍຝ່າຍ ແລະ ຫຼາຍຮູບແບບ ບົນພື້ນຖານເຄົາລົບເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ, ບໍ່ແຊກແຊງເຂົ້າວຽກງານພາຍໃນຂອງກັນແລະກັນ, ສະເໝີພາບ ແລະ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ.